ສະໄໝ ໂສມບັນດິດ M1 ຈາກນະຄອນຫຼວງວຽງຈັນ. ມີແຕ່ຄວາມມືດເທົ່ານັ້ນທີ່ຈະເຮັດໃຫ້ເຮົາເບິ່ງເຫັນດວງດາວ. ສະບາຍດີ, ວົງວິໄລ ພິລາວົງ M2 ຈາກນະຄອນຫຼວງວຽງຈັນ. ຈົ່ງໄວ້ວາງໃຈຕົວເອງ, ແລ້ວເຮົາຈຶ່ງຮູ້ວ່າຈະໃຊ້ຊີວິດຕໍ່ໄປແບບໃດ. ສະບາຍດີ, ປີຍະມາດ ພູນປະເສີດ M3 ຈາກນະຄອນຫຼວງວຽງຈັນ. ຢ່າຢ້ານຄວາມຕາຍ, ຈົ່ງຢ້ານທີ່ຈະບໍ່ໄດ້ໃຊ້ຊີວິດ. ສະບາຍດີ, ສຸນິສາ ພານິໄຊ M4 ຈາກແຂວງຫຼວງນ້ຳທາ. ສິ່ງທີ່ຕ້ອງເກີດ, ມັນກໍຍ່ອມເກີດຂຶ້ນ ແລະ ເຮົາຕ້ອງກ້າປະເຊີນໜ້າກັບມັນ. ສະບາຍດີ, ພິດສະໄໝ ວໍລະບຸດ M5 ເປັນຕົວແທນຈາກແຂວງຄຳມ່ວນ. ບໍ່ມີຫຍັງໃນໂລກນີ້ທີ່ພວກເຮົາຕ້ອງຢ້ານ, ພຽງແຕ່ເຮົາຕ້ອງເຂົ້າໃຈມັນ. ສະບາຍດີ, ພອນວິໄລ ສະນັນກອນ M6 ຈາກນະຄອນຫຼວງວຽງຈັນ. ຖ້າມື້ວານນີ້ເຮົາລົ້ມລົງ, ມື້ນີ້ເຮົາກໍຕ້ອງລຸກຂຶ້ນ. ສະບາຍດີ, ຈັນຈະນາ ພັນທະຈັກ M7 ຈາກນະຄອນຫຼວງວຽງຈັນ. ເຈົ້າຈະຮູ້ສຶກວ່າຕົນເອງເຂັ້ມແຂງເມື່ອຂ້າມຜ່ານຄວາມເຈັບປວດ. ສະບາຍດີ, ຈັນວິນາ ເພັດມະນີຈັນ M8 ຈາກນະຄອນຫຼວງວຽງຈັນ. ການໃຫ້ກຳລັງໃຈຕົນເອງທີ່ດີທີ່ສຸດ ກໍຄືການໃຫ້ກຳລັງໃຈຄົນອື່ນ. ສະບາຍດີ, ບົວລິນ ວັນນະກອນ M9 ຈາກແຂວງຫຼວງພະບາງ. ຖ້າເຈົ້າປ່ຽນໂຊກຊະຕາບໍ່ໄດ້, ກໍຈົ່ງປ່ຽນແປງທັດສະນະຄະຕິ. ສະບາຍດີ, ແສງສົມພອນ ແສນຄຳຍໍ M10 ຈາກນະຄອນຫຼວງວຽງຈັນ. ເຈົ້າມີຊີວິດໄດ້ພຽງຄັ້ງດຽວ, ແຕ່ຖ້າເຈົ້າໃຊ້ຊີວິດໄດ້ດີ, ຊີວິດດຽວກໍພຽງພໍ. ສະບາຍດີ, ລີລາມະນີ ສິນໄຊວໍລະວົງ M11 ຈາກນະຄອນຫຼວງວຽງຈັນ. ເປົ້າໝາຍຂອງເຮົາຢູ່ໄກເກີນຈະເອື້ອມເຖິງ, ແຕ່ກໍບໍ່ໄກເກີນຈະເບິ່ງເຫັນ. ສະບາຍດີ, ນຸດສະດາ ປະລິນຍາ M12 ຈາກແຂວງບໍລິຄຳໄຊ. ຊີວິດບໍ່ແມ່ນການຄົ້ນຫາຕົວເອງ, ແຕ່ເປັນການສ້າງຕົວເອງຂຶ້ນມາ. ສະບາຍດີ, ສຸດາລີ ດວງມາລາ M13 ຈາກນະຄອນຫຼວງວຽງຈັນ. ຄວາມຝັນຄືຈຸດເລີ່ມຕົ້ນຂອງຄວາມຮັບຜິດຊອບ. ສະບາຍດີ, ຄຳແພງ ວໍລະວົງ M14 ຈາກແຂວງສະຫວັນນະເຂດ. ການຜະຈົນໄພທີ່ຍິ່ງໃຫຍ່ທີ່ສຸດ ຄື ຄືການໃຊ້ຊີວິດຢູ່ເພື່ອຄວາມຝັນ. ສະບາຍດີ, ຊັນນີ ສໍພາມີໄຊ M15 ຈາກແຂວງວຽງຈັນ. ບໍ່ວ່າເຈົ້າຈະເປັນຫຍັງ, ຈົ່ງເປັນສິ່ງນັ້ນໃຫ້ດີທີ່ສຸດ. ສະບາຍດີ, ຈັນດາລີ ສິດທະໄຊ M16 ຈາກນະຄອນຫຼວງວຽງຈັນ. ຄົນທີ່ມີຄວາມເຊື່ອໝັ້ນຕົນເອງ ຈະໄດ້ຮັບຄວາມເຊື່ອໝັ້ນຈາກຄົນອື່ນ. ສະບາຍດີ, ວິໄລລັກ ຈັນທະວົງ M17 ຈາກແຂວງໄຊຍະບູລີ. ບໍ່ມີຫຍັງເປັນຕາຢ້ານຫຼາຍກວ່ານັ່ງເຝົ້າແຕ່ສົງໄສ. ສະບາຍດີ, ສົມທະວິນ ສີລວງໄຊ M18 ຈາກນະຄອນຫຼວງວຽງຈັນ. ບໍ່ວ່າເຮົາຈະເວົ້າຈາຫຍັງ, ຈົ່ງເວົ້າຈາດ້ວຍຄວາມເຊື່ອ. ສະບາຍດີ, ທິບພະສອນ ບົວຫຼວງ M19 ຈາກນະຄອນຫຼວງວຽງຈັນ. ເຖິງວ່າເຮົາຈະຢ້ານ, ແຕ່ເຮົາກໍຍັງເຮັດ, ນັ້ນຄືຄວາມກ້າຫານ. ສະບາຍດີ, ອະລຸນີ ຫຼວງລາດ M20 ຈາກນະຄອນຫຼວງວຽງຈັນ. ເຮົາສາມາດປ່ຽນແປງໄປສູ່ຮູບແບບໃໝ່ໄດ້ດີກວ່າເກົ່າສະເໝີ.